ລ່າສຸດນະ ບວດແລ້ວນະ ສຳລັບທ້າວພູຜາ ຫຼືວ່າຫຼາຍຄົນຮູ້ຈັກກໍຄືເປັນທ້າວມືດນັ້ນເອງເນາະ, ເຊິ່ງວ່າທີມງານຂອງທາງອາຈານເກັ່ງກາດ ກໍໄດ້ຮ່ວມກັນເປັນເຈົ້າພາບເນາະ ເພື່ອບວດໃຫ້ກັບທາງພູຜາ ເພື່ອເປັນການບຳເພັນກຸສົນ ແລ້ວກໍອຸທິດຕ່າງໆເນາະ ໃຫ້ກັບທາງບິດາມານດາ ພ້ອມກັບເຈົ້າກຳນາຍເວນ ແລ້ວກໍພ້ອມກັບສັບພະສິ່ງທຸກສິ່ງທຸກຢ່າງທີ່ຢູ່ໃນຖ້ຳພະເຈົ້າເມືອງລ່ອງແຈ້ງ ແຂວງໄຊສົມບູນນັ້ນເອງເນາະ. ເຊິ່ງວ່າໃນຫວ່າງບໍ່ດົນມານີ້ກໍຖືວ່າໄດ້ມີເປັນຂ່າວໆເນາະ ທີ່ວ່າໄດ້ເຫັນຈາກທາງເພຈຂອງອາຈານເກັ່ງກາດ ກໍໄດ້ມີການໂພສລົງ ໄດ້ບອກວ່າ ທາງທີມງານເນາະ ກໍໄດ້ມີຮ່ວມກັນເປັນເຈົ້າພາບຊ່ວຍທ້າວພູຜາເນາະ ທີ່ວັດທ່າງ່ອນໄຊທານີ ນະຄອນຫຼວງວຽງຈັນເນາະ ເພື່ອວ່າໃຫ້ນ້ອງໄດ້ສຶກສາພະທຳວິໄນ ຂັດເກົາຈິດໃຈນັ້ນເອງນະ. ເຊິ່ງຫຼາຍຄົນກໍຄົງຈະໄດ້ຕິດຕາມຂ່າວ ແລ້ວກໍຮູ້ກ່ຽວກັບເລື່ອງລາວຂອງທ້າວພູຜາ ຫຼືວ່າທ້າວມືດນັ້ນເອງເນາະ, ເຊິ່ງເພິ່ນໄດ້ມີການປ່ຽນຊື່ມາວ່າເປັນທ້າວພູຜາກັນແລ້ວ, ເຊິ່ງວ່າເປັນໜຶ່ງໃນຫ້າຄົນເນາະ ທີ່ວ່າໄດ້ລອດອອກມາຈາກການຊ່ວຍເຫຼືອຂອງທີມງານກູ້ໄພທັງລາວແລ້ວກໍໄທ ທີ່ໄດ້ມີການຮ່ວມມືກັນໃນການຊ່ວຍຊີວິດອອກມາ ແລ້ວກໍລອດຊີວິດອອກມາຈາກຖ້ຳພະເຈົ້າໃນຄັ້ງນັ້ນເນາະ. ເຊິ່ງຫຼັງຈາກທີ່ອອກມາແລ້ວເນາະ ກໍຕາມສັງເກດເບິ່ງກໍຖືວ່ານ້ອງລາວເອງກໍຈະພົບກັບເລື່ອງລາວຕ່າງໆເນາະ ທີ່ເຂົ້າມາໃນຊີວິດແດ່ເນາະ ເລື່ອງກ່ຽວກັບສິ່ງຕ່າງໆເນາະ ທີ່ລາວພົບເຈີເນາະ ໃນຂະນະທີ່ຢູ່ໃນຖ້ຳ ບໍ່ວ່າຈະເປັນການຝັນເນາະ ເຫັນຜູ້ທີ່ປົກປັກຮັກສາທີ່ຢູ່ໃນຖ້ຳຕ່າງໆ ຈັ່ງຊີ້ເຫຼົ່ານີ້ເປັນຕົ້ນເນາະ ອາດຈະເປັນສິ່ງໜຶ່ງທີ່ວ່າເຮັດໃຫ້ລາວຮູ້ສຶກບໍ່ສະບາຍໃຈເນາະ ແລ້ວກໍຕ້ອງການຢາກຈະຫັນໜ້າເຂົ້າຫາທາງ ເປັນທາງດ້ານພະທຳເນາະ ຫຼືວ່າທາງພຸດທະສາສະໜານະ ຫັນໜ້າເຂົ້າຫາຜ້າເຫຼືອງ ເພື່ອເປັນການບວດເນາະ ຂັດເກົາຈິດໃຈ ພ້ອມກັບເຮັດໃຫ້ຕົນເອງນັ້ນຮູ້ສຶກສະຫງົບຈິດສະຫງົບໃຈ ເພາະວ່າທີ່ຜ່ານມາໃນຕົວຂອງນ້ອງເອງກໍ ຕາມທີ່ສັງເກດເບິ່ງກໍໄດ້ເຈີເລື່ອງລາວດຣາມາຫຼາຍສິ່ງຫຼາຍໆຢ່າງເນາະ ທີ່ເກີດຂຶ້ນ. ຫາກວ່າໃຜໄດ້ຕິດຕາມຂ່າວຢ່າງໃກ້ຊິດ ກໍຄົງຈະໄດ້ຮູ້ກັນດີເນາະວ່າຂ່າວໆຊິເປັນປະມານໃດ. ເຊິ່ງທາງທີມງານຂອງທ່ານອາຈານເກັ່ງກາດເນາະ ພ້ອມກັບໂດຍທີມງານນີ້ ຖືວ່າເພິ່ນກໍໄດ້ມີການເດີນທາງໄປອີກຄັ້ງໜຶ່ງເນາະ ຢູ່ທີ່ເມືອງລ່ອງແຈ້ງເນາະ ແຂວງໄຊສົມບູນ. ແຕ່ວ່າພາລະກິດທີ່ກັບໄປນັ້ນ ຫຼາຍຄົນກໍຕ່າງມີຄວາມຫວັງເນາະ ແລ້ວກໍຄາດຫວັງຫຼາຍສິ່ງຫຼາຍໆຢ່າງເນາະ ຄິດວ່າຈະໄດ້ມີການມາຊ່ວຍເຫຼືອອີກສອງຄົນທີ່ວ່າຕິດຢູ່ໃນຖ້ຳນະ ທີ່ຍັງບໍ່ສາມາດອອກໄດ້ໃນປັດຈຸບັນນີ້. ກໍຍັງຄົງເປັນຄວາມເປັນຫ່ວງໃຍຈາກທາງພໍ່ແມ່ ຜູ້ປົກຄອງ ຫຼືແມ້ກະທັ່ງຜູ້ເປັນພັນລະຍາ ຫຼືຜູ້ເປັນເມຍເນາະ ລູກນ້ອຍຕ່າງໆ ຕ່າງກໍລໍຖ້າສອງຊີວິດທີ່ກຽມຈະອອກຈາກຖ້ຳ. ແຕ່ວ່າກໍໄດ້ເຫັນເນາະ ໃນຊ່ວງໄລຍະໜຶ່ງເນາະ ທາງອາຈານເກັ່ງກາດເພິ່ນກໍໄດ້ມີອອກມາຊີ້ແຈງ ຫຼືວ່າໄດ້ມາເວົ້າຕໍ່ກັບການກັບໄປຄັ້ງນີ້ເນາະ ຖືວ່າເປັນການກັບໄປຄັ້ງທີສອງ ເພື່ອໄປຕິດຕາມເບິ່ງກ່ຽວກັບສະຖານະການຢູ່ທາງໜ້າຖ້ຳເນາະ ວ່າຈະມີຄວາມຄືບໜ້າ ຫຼືວ່າມີຄວາມເປັນໄປໄດ້ຫຼາຍໜ້ອຍສ່ຳໃດ ໃນການທີ່ວ່າກູ້ໄພຈະເຂົ້າໄປຊ່ວຍເຫຼືອສອງຊີວິດທີ່ອອກມາ ສອງຊີວິດໃຫ້ໄດ້ອອກມານັ້ນເອງເນາະ. ເຖິງແມ່ນວ່າການຊ່ວຍອາດຈະຊ່ວຍອອກມາໄດ້ ອາດຈະເປັນພຽງແຕ່ຮ່າງທີ່ໄຮ້ວິນຍານ ຫຼືວ່າອາດຈະຍັງບໍ່ເສຍຊີວິດກໍດີ ຈັ່ງຊີ້ເນາະ ທາງຄອບຄົວກໍຈະຮັບໄດ້ ຫາກວ່າມາໃນສະພາບໃດ. ແຕ່ວ່າກໍໄດ້ມີເຫັນມີແຈ້ງອອກມາທາງເຟສບຸກຂອງທາງອາຈານເກັ່ງກາດໃນສ່ວນໜຶ່ງ ເພິ່ນກໍມີການບອກວ່າ ການທີ່ເພິ່ນໄປໃນຄັ້ງນີ້ເນາະ ເພິ່ນກໍໄດ້ມີການອະທິບາຍໃຫ້ຮູ້ວ່າ ມັນກໍຄ່ອນຂ້າງທີ່ຈະຍາກຫຼາຍເນາະ ສຳລັບພາລະກິດໃນຄັ້ງນີ້ເນາະ ການທີ່ວ່າເດີນທາງໄປ ເພາະວ່າພາລະກິດຢູ່ທາງໜ້າຖ້ຳໃນຄັ້ງນີ້ທີ່ກັບໄປນັ້ນ ເຮັດໃຫ້ຮູ້ສຶກວ່າມັນມີອຸປະສັກເນາະ ຫຼາຍໆຢ່າງເນາະ. ເພິ່ນກໍໄດ້ມີການຊີ້ແຈງໃນຊ່ວງທີ່ຜ່ານມາ ໂດຍສະເພາະກໍແມ່ນວັນທີ 15 ເດືອນ 6 ວັນທີ 15 ເດືອນ 6 ນະ ທີ່ຜ່ານມານັ້ນເອງເນາະ ກໍໄດ້ມີການຊີ້ແຈງພ້ອມກັບທາງອິນເຕີ ກໍເປັນໜຶ່ງໃນທີມກູ້ໄພໄທ ທີ່ເພິ່ນໄດ້ມີການລົງໄປພ້ອມໆກັນເນາະ. ດຽວເຮົາຈະໄປໃຫ້ທຸກຄົນໄດ້ໄປເບິ່ງໃນບາງຊ່ວງບາງຕອນເນາະ ໂດຍບາງຊ່ວງບາງຕອນທີ່ທາງອາຈານເກັ່ງກາດເພິ່ນໄດ້ອອກມາຊີ້ແຈງເນາະ ຕໍ່ກັບສະຖານະການຢູ່ໃນຖ້ຳ ຫຼືວ່າໃນການກັບມາໃນຄັ້ງນີ້ຂອງເພິ່ນນັ້ນເອງເນາະ. ດຽວເຮົາໄປຟັງກັນເລີຍ. ສະບາຍດີເນາະອາຈານ. ສະບາຍດີເຈົ້າ. ພໍດີມື້ນີ້ກະມີຄຳຖາມເນາະອາຈານເນາະ ມີຄຳຖາມ ເຊື່ອວ່າຫຼາຍຄົນກະຢາກຮູ້ຄຳຕອບຄືກັນ. ຫຼັກໆເລີຍກະຄືເນາະ ໜຶ່ງ ອາຈານມາແບບບໍ່ໄດ້ນັດໝາຍ, ສອງ ປາຍທາງຂອງເຮົາກະຄືມາລ່ອງແຈ້ງ. ສະແດງວ່າເຮົາມາຫຍັງມາລ່ອງແຈ້ງນີ້? ແລ້ວບັດນີ້ການທີ່ມານີ້ຄິດວ່າມາງຽບແລ້ວ ແຕ່ຫຼາຍຄົນກະອາດຈະຢາກຮູ້ຄຳຕອບວ່າ ອາຈານຕ້ອງມີອີ່ຫຍັງແນ່ໆ ເອັຟຊີແນ່ ພາບຫຼຸດແນ່. ນັ້ນແຫຼະເນາະ ຕ້ອງໄດ້ຢູ່ໜ້າດ້ານ. ນັ້ນແຫຼະ ກໍເລີຍວ່າ ປິດໜ້າປິດຕາແລ້ວ ຢາກຮູ້ເຫດຜົນເນາະ ຫຼາຍຄົນກໍຢາກຮູ້. ຊ່ວຍອາຈານແນະນຳຕອບເບິ່ງດູວ່າມັນເປັນຈັ່ງໃດອາຈານ ສຳລັບໃນການມາຄັ້ງນີ້. ເອົາເນາະ ກະສະບາຍດີທຸກຄົນ. ກະຢ່າງທີ່ຮູ້ໆກັນວ່າ ໃນກະແສຄວາມນິຍົມໃນຕອນນີ້ ຫຼາຍຄົນກະຕິດຕາມພາລະກິດ ເພາະວ່າກະດ້ວຍຄວາມເປັນຫ່ວງທັງສອງຄົນທີ່ຕິດຢູ່ໃນຖ້ຳ ວ່າພວກເຮົາເນີ້ຍຈະສາມາດສານຕໍ່ ສືບຕໍ່ພາລະກິດໄດ້ສ່ຳໃດ ແມ່ນບໍ່? ກະເລີຍກັບໄປບ້ານນີ້ກະຍັງເປັນຫ່ວງຢູ່ ແລ້ວກະຄຸຍກັບທີມຢູ່ຕະຫຼອດ ຢາກຫາວິທີຊ່ອຍເຫຼືອໃຫ້ໄດ້ໄວທີ່ສຸດ ກະເລີຍເລືອກທີ່ຈະມາແບບງຽບໆ ເດີນທາງມາເນີ້ຍ ມາເບິ່ງພື້ນທີ່ວ່ານັ້ນຕໍ່ໄປ ມາປະເມີນເບິ່ງສະຖານະການ ວ່າສະຖານະການເໝາະລະຍັງທີ່ຈະເປີດພາລະກິດຕໍ່. ຖ້າເກີດວ່າເໝາະ ກະຈະໄດ້ສານຕໍ່ໃນເລື່ອງຂອງເອີ້ນທີມເຂົ້າມານະຮະ. ແຕ່ວ່າພໍມາເບິ່ງແລ້ວນີ້ກະຕ້ອງບອກວ່າ ຂໍ້ຈຳກັດໃນການເຮັດວຽກ ເຮັດພາລະກິດນີ້ ມັນຍັງຢູ່ໃນຂອບເຂດຂອງຄວາມອັນຕະລາຍຢູ່ ທັງມໍລະສຸມ ທັງນ້ຳທີ່ມາເຕີມຫຼາຍກວ່າເກົ່າພ້ອມ ຫຼາຍກວ່າເກົ່າ. ແລ້ວມານີ້ກໍມາຕົງຈັງຫວະບຸນບັ້ງໄຟນະ ມາຕົງຈັງຫວະບຸນບັ້ງໄຟ ກໍເລີຍໄດ້ໄປພົບທ່ານເຈົ້າເມືອງນຳຢູ່ໃນງານບຸນບັ້ງໄຟ ກໍປຶກສາກັນນະວ່າເຮົາຊິເຮັດຈັ່ງໃດນະ ພໍຈະມີແນວທາງເປີດພາລະກິດໄດ້ບໍ່? ແຕ່ມະຕິສ່ວນລວມພິຈາລະນາແລ້ວວ່ານີ້ ມັນຍັງສ່ຽງ ສ່ຽງຫຼາຍເລີຍລະນະຄັບ ແລ້ວກະໄທມລາຍນີ້ຍັງບໍ່ທັນຄວນເປີດພາລະກິດ ກະຍັງບໍ່ສາມາດເຮັດຫຍັງໄດ້ນະ. ຈັງຫວະພໍດີນ້ອງບຸນເອນະຄັບ ທີມຕຸນທີ່ເຮັດວຽກຢູ່ນຳກັນນີ້ ເພິ່ນກະຊອກຫາພີ່ຊາຍບໍ່ທັນໄດ້ພໍ້ນະ ຢູ່ຮ່ວມງານກັບພວກເຮົາມາແຕ່ຕົ້ນເນາະ. ແມ່ນລະ. ແລ້ວເພິ່ນກະສົ່ງຂ່າວວ່າຜູກແຂນ ເອີ້ນຂວັນເພິ່ນ ກະເລີຍໄດ້ມາຢ້ຽມຢາມນ້ອງເຂົານຳ ຖືໂອກາດມາຢ້ຽມເຂົານຳ. ແລ້ວກະນອກຈາກນັ້ນແລ້ວກະໄດ້ໄປປະເມີນໜ້າງານແລ້ວ ຕ້ອງບອກວ່າມັນສ່ຽງອີ່ຫຼີ ມັນສ່ຽງ ຍັງບໍ່ເໝາະກັບການເຮັດພາລະກິດໃນຕອນນີ້ນະຄັບ. ນີ້ລະ ກະຖືວ່າເປັນໜຶ່ງໃນຄວາມຄິດເຫັນຂອງອາຈານເກັ່ງກ້ານັ້ນເອງເນາະ ທີ່ວ່າເພິ່ນໄດ້ມີອອກມາຊີ້ແຈງເນາະ ພ້ອມກັບເຫດແລະຜົນຕ່າງໆ ທີ່ເພິ່ນໄດ້ມີການເດີນທາງມາທີ່ເມືອງໜອງແຈ້ງ ແຂວງໄຊສົມບູນເນາະ. ກະໃນຄວາມຄິດຂອງກູເນາະ ຄິດວ່າເພິ່ນກະຍັງຄົງທີ່ຈະຍັງຄາໃຈຢູ່ເນາະ ກັບພາລະກິດທີ່ເພິ່ນໃນການປະຕິບັດໃນຄັ້ງນີ້ ດ້ວຍຈິດໃຈຂອງຄວາມທີ່ວ່າເປັນກູ້ໄພນັ້ນເອງນະທຸກຄົນເນາະ. ເຊິ່ງຈິດໃຈຂອງທີ່ເປັນກູ້ໄພ ເພິ່ນກະບໍ່ຢາກຖິ້ມໃຜໄວ້ຂ້າງຫຼັງເນາະ ກະເປັນພາລະກິດທີ່ວ່າມັນກະຍັງຄົງຄາໃຈຢູ່ ແຕ່ວ່າມັນກະສ່ຽງຫຼາຍເນາະ ຕໍ່ກັບພາລະກິດໃນຄັ້ງນີ້ ທີ່ວ່າທາງກູ້ໄພຈະເຂົ້າໄປຊ່ວຍເຫຼືອ. ຄືພາລະກິດໃນຄັ້ງນີ້ບອກເລີຍວ່າເປັນໜຶ່ງໃນພາລະກິດທີ່ມີຄວາມສ່ຽງສູງເນາະ ແລ້ວກໍເປັນໜຶ່ງໃນພາລະກິດທີ່ຄ່ອນຂ້າງໃຊ້ຄວາມອົດທົນ ແລ້ວກໍຈິດໃຈບາກບັ່ນຢູ່ພໍສົມຄວນເນາະ ແລ້ວກໍຄວາມເດັດດ່ຽວໃນການແຜນຕ່າງໆ ກໍຕ້ອງມີຄວາມລະອຽດສູງນັ້ນເອງທຸກຄົນເນາະ. ພາລະກິດລ່ອງແຈ້ງໃນຄັ້ງນີ້ເນາະ ຖືວ່າກູຄິດວ່າອາດຈະຍັງບໍ່ທັນສິ້ນສຸດເທື່ອ ແຕ່ເພິ່ນກໍຍັງຄົງຈະລໍຖ້າໄລຍະເວລາ ແລ້ວກໍຄວາມເໝາະສົມທີ່ສຸດໃນການຈະເຂົ້າມາຊ່ວຍເຫຼືອນັ້ນເອງເນາະ. ສ່ວນເລື່ອງຂອງທາງທ້າວພູຜາເນາະ ທ້າວພູຜານະ ກໍຖືວ່າເປັນສິ່ງທີ່ດີເນາະ ແລ້ວກໍເປັນສິ່ງທີ່ວ່າເຮັດໃຫ້ລາວໄດ້ຄິດວ່າລາວໜ້າຈະພົບກັບເລື່ອງລາວທີ່ບໍ່ດີຫຼາຍໆຢ່າງເນາະ ຫຼາຍໆຢ່າງ ແລ້ວກໍເປັນພາບທີ່ປະທັບໃຈຫຼາຍເນາະ ທີ່ວ່າເປັນທາງຄູບາອາຈານຈາກທາງປະເທດໄທ ໂດຍສະເພາະອາຈານເກັ່ງກາດພ້ອມກັບທີມງານ ໄດ້ມາເປັນເຈົ້າພາບດ້ວຍຕົນເອງເລີຍ ເພື່ອມາບວດໃຫ້ກັບທ້າວພູຜາເນາະ ເຊິ່ງກໍເປັນພາບທີ່ປະທັບໃຈຫຼາຍ ແລ້ວກໍເຊື່ອວ່າການບວດອຸທິດສ່ວນກຸສົນໃນຄັ້ງນີ້ນະ ກໍຄົງຈະເປັນສິ່ງທີ່ດີຕໍ່ກັບຕົວທ້າວພູຜາເອງ ຫຼືວ່າພ້ອມກັບທາງທີມງານກູ້ໄພເຮົາໝົດສູ່ຜູ້ສູ່ຄົນເອງເນາະ ເພື່ອຊ່ວຍກັນອຸທິດບຸນກຸສົນຕ່າງໆ ແລ້ວກໍແຜ່ເມດຕາເນາະ ໃຫ້ກັບສັບພະສິ່ງຕ່າງໆ ທີ່ຢູ່ຖ້ຳລ່ອງແຈ້ງ ອາດຈະມີການກະທຳທີ່ດີ ອາດຈະເຮັດການກະທຳທີ່ອາດຈະບໍ່ດີ ຫຼືວ່າອັນໃດທີ່ມັນເໝາະສົມ ກໍແຜ່ເມດຕາສ່ວນບຸນກຸສົນໄປໃຫ້ເພິ່ນເນາະ ເພື່ອໃຫ້ທຸກຄົນໄດ້ມີຊີວິດທີ່ດີຂຶ້ນນັ້ນເອງເນາະ. ແລະ ຄລິບນີ້ກໍຖືວ່າຈົບໄປທຸກຄົນ ຂໍຂອບໃຈທຸກຄົນທີ່ໄດ້ແວະເຂົ້າມາຕິດຕາມຮັບຊົມກັນເນາະ ກໍຝາກເປັນກຳລັງໃຈໃຫ້ກັບທີມງານກູ້ໄພ ແລ້ວກໍທັງໝົດທຸກໆຄົນ ທຸກໆພາກສ່ວນເນາະ ທີ່ມີສ່ວນກ່ຽວຂ້ອງກັບພາລະກິດໃນຄັ້ງນີ້. ເຮົາຍັງຄົງຕິດຕາມກັນຕໍ່ໄປເນາະ ມີຫຍັງທີ່ອັບເດດຂຶ້ນມາ ກູດເອງກໍຈະມາໃຫ້ທຸກຄົນໄດ້ຮັບຮູ້ກັນ. ແຕ່ວ່າສຳລັບທຣິບນີ້ເນາະ ກໍຖືວ່າບອກເລີຍອາກາດຊ່ວງນີ້ຮ້ອນຫຼາຍທຸກຄົນ ກູດຈຳເປັນຕ້ອງໄດ້ໃສ່ເສື້ອກ້າມ ເປັນເສື້ອຂາວແລ້ວ ເພາະວ່າອາກາດຮ້ອນ ຝົນບໍ່ຕົກມາຫຼາຍມື້ແລ້ວ ສະເພາະຫຼວງພະບາງ ມັນຝົນຢູ່ ແຕ່ບໍ່ຝົນເຂດບໍລິເວນບ້ານກູດນະ ມັນຈະຝົນ ມັນຈະອ້ອມພູ ບໍ່ຮູ້ວ່າໄປຝົນຢູ່ທາງໃດ ບໍ່ຮູ້ວ່າຝົນຕົກຢູ່ທາງໃດ ບອກເລີຍວ່າຮ້ອນ ຮ້ອນແຮງເນາະ. ຄັນຖ້າວ່າມານັ່ງໃສ່ເສື້ອນີ້ລ້າໆນີ້ ກໍຍັງວ່າເຫື່ອໄຫຼໄຄຍ້ອຍແລ້ວເດ້ທຸກຄົນ ເຫັນບໍ່? ກະສະນັ້ນອາກາດຮ້ອນໃນຊ່ວງນີ້ ຢູ່ທີ່ປະເທດໄທເປັນຈັ່ງໃດກັນແດ່ເນາະ ກໍຝາກຄອມເມັນເຂົ້າມາໄດ້ເນາະ. ໂອເຄ ຄລິບນີ້ຂໍຂອບໃຈທຸກຄົນທີ່ແວະເຂົ້າມາຕິດຕາມຮັບຊົມເນາະ ແລ້ວກໍຂໍຂອບໃຈທີ່ເປັນກຳລັງໃຈໃຫ້ກັບຊ່ອງກູດເດີເນາະ. ສຳລັບມື້ນີ້ຂໍລາໄປກ່ອນ ສະບາຍດີ ສະຫວັດດີຄັບ.